ວິທີຢືນຢັນຕົວຕົນອັບເດດໃໝ່ລ່າສຸດເນາະ ໃຫ້ເຮົາເຂົ້າເມນູ ແລ້ວກໍຕັ້ງຄ່າ ການຕັ້ງຄ່ານີ້ເນາະ ແລ້ວເຂົ້າການຕັ້ງຄ່າ ແລະ ຄວາມເປັນສ່ວນຕົວ ແລ້ວກໍເຂົ້າການຕັ້ງຄ່າ ແລ້ວເຮົາກົດໃສ່ບ່ອນສູນບັນຊີນີ້ ແລ້ວກົດໃສ່ບ່ອນລະຫັດຜ່ານ ແລ້ວກໍຮັກສາຄວາມປອດໄພນີ້ເນາະ. ມັນຈະມີຮູບເຊລຟີຢືນຢັນຕົວຕົນນີ້ເນາະ ໃຫ້ເຮົາເຮັດຕົວນີ້. ແຕ່ວ່າກ່ອນຈະເຮັດເນາະ ເຮົາຕ້ອງໄປຢືນຢັນຕົວຕົນ ກໍຄືຢືນຢັນລະຫັດສອງຊັ້ນນີ້ເນາະ. ຕົວນີ້ເຮົາຕ້ອງໄປຕັ້ງສອງຊັ້ນກ່ອນ ກັບຂໍ້ມູນ ແລະ ສິດການອະນຸຍາດນີ້ເນາະ ຕ້ອງໄປຢືນຢັນຕົວນີ້ກ່ອນເນາະ ເອກະສານນີ້ ໂຕການຢືນຢັນຂໍ້ມູນລະບຸຕົວຕົນລຸ່ມສຸດນີ້ເນາະ. ເຮັດຕົວນີ້ແລ້ວ ແລ້ວເຮົາກໍມາຢືນຢັນຕົວນີ້ ເພາະຕົວນີ້ຈະອັບເດດໃໝ່ໃຫ້ຢືນຢັນ. ເຮົາກົດໃສ່ຊື່ເຮົາ ແລ້ວມັນຈະໃຫ້ເຮົາເອົາໃບໜ້າເຂົ້າໃກ້ໆເນາະ ໃຫ້ມັນເຫັນໜ້າເຮົາເຕັມ ມັນຈະຢືນຢັນວ່າແມ່ນເຮົາແທ້ບໍ່ຫັ້ນເນາະ. ກໍຄືສຳເລັດ.